ສະບາຍດີເດີພໍ່ແມ່ພີ່ນ້ອງເອີຍ ທັກທາຍສະບາຍດີ. ຕອນນີ້ບັນຍາກາດຕອນທ່ຽງ ປະມານ 12 ໂມງຫາບ່າຍໂມງແລ້ວທຸກຄົນ. ຫຼັງຈາກພັກຜ່ອນກິນເຂົ້າເນາະທຸກຄົນ ມື້ນີ້ເຮັດເມນູ ປາ ສ່ຳເຮືອນດອງ ສ່ຳຜູກແຂນໜ້ອຍເນາະ. ສາວຕີບກໍມາທຸກຄົນເອີຍ. ໂອ້ ອອກມາຄືກັນເນາະມື້ນີ້. ຂຶ້ນເຮືອນນະ ບໍ່ແມ່ນຜູກແຂນ ເຮືອນ. ມື້ນີ້ລ້ຽງ ກ່ອນເນາະ ກ່ອນມັນຊິ ຜູ້ໃຫຍ່ທີ່ເພິ່ນມາເບິ່ງນຳ ແລ້ວກໍຄົນເຂົາເຈົ້າຊິມາດຸດດິນດຸດຫຍັງນີ້ແຫຼະທຸກຄົນ. ລ້ຽງກັນຫຼາຍຄົນ ປະມານເກືອບ 20 ພຸ້ນແຫຼະ 20 ຄົນ. ເຮັດເມນູລາບປາເຄິ່ງເນາະທຸກຄົນ ລາບແລ້ວກໍຕົ້ມ. ຂຶ້ນນັ້ນແຫຼະ. ໂອ້ ຈາກອີເລັກໂທນ ຄົນດຽວ ອີເລັ ກໂທນມາເລີຍວ່າ ຢ່າງອັນນັ້ນ ໜຸ່ມເປະ ໜຸ່ມຫຍັງກໍ ດັງອັນນັ້ນຫຍັງກໍ ໜຸ່ມຫຍັງ ເທບພອນໄຊ ເທບພອນໄຊມາລົງເລີຍນີ້. ເອີເນາະ ມາງານລຳເຮືອ ລຳວົງເນາະ ເບິ່ງ ໂອ້ ຄົນຫຼາຍເນາະ. ໂອ້ຍ ມ່ວນເປັນມ່ວນໄດ໋ນີ້ ລຳເລື່ອງມາລົງນີ້ເນາະ ເອົາລຳເລື່ອງກໍ ໂອ້ໂທ້ ບ່ອນນັ່ງບໍ່ອຶດບໍ່ຢາກວ່ານີ້. ເວົ້າໄປກໍມ່ວນໄປຫັ້ນແຫຼະທຸກຄົນເອີຍ. ບ່ອນນັ່ງບໍ່ອຶດ ເອີ້ນມາເບິດໄດ້ ໃສ່ຊອງ ໃສ່ຊອງເລີຍລະບາດນີ້ ຂຶ້ນເຮືອນ. ຫຼັງໃດກັບຫຼັງໃດວ່າຊັ້ນນະ. ນີ້ທຸກຄົນ ຕອນນີ້ເຂົາເຈົ້າກໍເລີ່ມເຮັດໄດ້ເນາະ. ດຽວຊິໄປຖ່າຍບັນຍາກາດເຂົາເຈົ້າຂຸດອັນນີ້ໃຫ້ເບິ່ງນຳທຸກຄົນ. ເຂົາເລີ່ມອັນນັ້ນຂຸດແລ້ວຕິ. ຕຽມເຮັດຖ່ານເດີບັດນີ້ຄືນ ກໍເຂົາດູດອອກແລ້ວ ເສຍດາຍເນາະ. ວ່າງໆ ບໍ່ໄດ້ວ່າງເນາະ ຂຸດແລ້ວ. ມາເບິ່ງງານເຮົາທຸກຄົນ ມື້ແລງຊິຕໍ່ຫຍັງແດ່ເນາະ ດຽວຊິຖ່າຍໃຫ້ເບິ່ງ. ເຖົ້າກິນເຂົ້າແລ້ວກໍ ໂອ້ ມາຕໍ່ກັບຂອງຫວານເນາະ. ກິນຂອງຫວານນະຜູ້ເຖົ້າ. ຂອງຫວານບັກມ່ວງ ເອົາມາແຕ່ເຮືອນພຸ້ນ. ມາແຕ່ເຮືອນ ບັກມ່ວງ ບັກມ່ວງມາແຕ່ບ້ານພໍ່ມັນ. ໂອ້ ກິນອີ່ມຢູ່ບໍ່ເຂົ້າ? ອີ່ມ. ແຊບຢູ່ເນາະ ກິນຫຼາຍຄົນທຸກຄົນ. ຕົວໃດ ນີ້ທຸກຄົນ ຕອນແລກເຮົາກໍຊິຕໍ່ ກໍ່ບລັອກໃຫ້ມັນຈ້ຳຫົວປະຕູໃຫ້ທຸກຄົນ. ກໍ່ບລັອກນີ້ ມື້ເຊົ້ານີ້ເຮົາກໍ່ຕົວນີ້ເນາະ ນີ້ ກໍ່ຄານຕົວນີ້ ຄານເທິງ ດຽວຊິກໍ່ໃຫ້ມັນຈ້ຳນີ້ແຫຼະທຸກຄົນ. ແຕ່ວ່າບລັອກເຮົາໜ້າຈະບໍ່ພໍເນາະທຸກຄົນ. ໂອ້ ຍັງໜ້ອຍດຽວນີ້ ຊິສັ່ງບລັອກ ຫຼືວ່າຊິຊື້ມາອີກທຸກຄົນ. ໜ້າຈະອີກປະມານຈັກກ້ອນເນາະ ຊິພໍ. ຕົວນັ້ນກໍບໍ່ໄດ້ກໍ່ເລີຍ ຍັງແຕ່ນີ້ທຸກຄົນ ຍັງແຕ່ນີ້. ນີ້ກໍປະມານເຖິງບໍ່ 60 ກ້ອນ. ຕົວນີ້ກໍຊິໃສ່ອັນນັ້ນ ເມັດໜຶ່ງພຸ້ນທຸກຄົນ ຄວາມສູງ ໃສ່ປະຕູ ປະມານຍັງອີກ 200 ກວ່າກ້ອນກໍໜ້າຈະໄດ້ເນາະ. ສັ່ງມາອີກ 250 ຊະ 250 ກ້ອນ. FC ວ່າໃຫ້ຖົມດິນຕົວນີ້ເນາະ ຢ້ານນ້ຳເຂົ້າ. ຍັງຊິຖົມຢູ່ເດີທຸກຄົນ ນີ້. ດຽວຊິເອົາດິນມາຖົມ ຈັກຊິຂຸດຢູ່ໃສນະ ມາຖົມນີ້ ຖົມອີກ ຖົມດິນຫ້ອງນ້ຳເຮົານີ້ທຸກຄົນ. ມື້ນີ້ວ່າຊິໄປຊື້ຊ່ອງລົມມາໃສ່ ບລັອກຊ່ອງລົມເນາະ ຊິມາໃສ່ຫ້ອງນ້ຳທຸກຄົນ ເທິງຫ້ອງນ້ຳນີ້ແຫຼະ. ແຕ່ວ່າກໍສູງເຕີບແລ້ວ ພໍໄດ້ໃຫ້ລົມພັດລົມຫຍັງ ມີຊ່ອງອາກາດເຂົ້າ. ມາຖ້າເບິ່ງວ່າຊິເຮັດຫຍັງຕໍ່ມື້ນີ້ ຖ້າຖາມຊ່າງກ່ອນທຸກຄົນ ໃຫ້ບ່າວທອນນຳພາເຮັດ. ບ່ອນນີ້ກໍຊິເຮັດເປັນໄມ້ລະແນງບໍ ເຂົາຈະເອີ້ນ ຕີໄມ້ລະແນງເອົາເນາະ ມັນຈັ່ງໃຫ້ອາກາດເຂົ້າໄດ້ດີເນາະທຸກຄົນ. ຕີໄມ້ລະແນງ ແລ້ວກະຂ້າງເທິງເຮົາຕີອັນແຜ່ນໂຊລາກັນຝົນ ປະມານນີ້ເນາະ. ເຮັດເຮືອນນີ້ເພື່ອຊິແລ້ວທຸກຄົນເອີຍ ຖືວ່າໄດ້ເຫັນລົດຊາດການເຮັດເຮືອນເຮັດຊານ ຂະໜາດໜ້ອຍດຽວເດ້ ຕໍ່ເຕີມເອົາເດ້ນີ້ທຸກຄົນ. ກໍຍັງປານນີ້ ຕອນນີ້ພໍ່ເພິ່ນເຮັດໂຄງຕົວນີ້ເນາະ ໃກ້ຊິແລ້ວແລ້ວ ຫຼືວ່າແລ້ວແລ້ວບໍ່? ຈອດໂຄງເຫຼັກ ຊິຕີອັນໄມ້ເຊລາໃສ່ ມາເບິ່ງວ່າມື້ນີ້ແລ້ວບໍ່? ໃກ້ແລ້ວທຸກຄົນ ໃກ້ເປັນຮູບເປັນຮ່າງຂຶ້ນມາແລ້ວ. FC ວ່າໃຫ້ກໍ່ກັນສາດເຂົ້າມາອີກເນາະ ແຕ່ວ່າມັນຂ້າງໜ້າພຸ້ນແຫຼະທຸກຄົນ. ເອົາສ່ຳນີ້ກ່ອນເນາະ ຕາມງົບປະມານ ນີ້ກໍເບິດຫຼາຍແຮງແລ້ວທຸກຄົນເອີຍ. ດຽວຊິພາໄປເບິ່ງເຂົາເຈົ້າອັນດຸດດິນເນາະ ຢູ່ຂ້າງນັ້ນ ເຂົາເຈົ້າດຸດຈັ່ງໃດຈັ່ງໃດ ຈົກດິນຈັ່ງໃດ ດຽວຊິພາພີ່ນ້ອງໄປເບິ່ງຄືກັນນະ ກ່ອນຊິລົງວຽກເຮົາຄືກັນ. ເລີ່ມແລ້ວທຸກຄົນ ນີ້ ເຂົາເຈົ້າເຫັນສາຍໄຟເອົາຢູ່ຕິເນາະ. ພີ້ເນາະ ເຮົາເຮັດບ່ອນພີ້ເນາະ ຊື້ໄປພີ້ເນາະ. ອັນນີ້ສາຍໄຟທີ່ເຮົາຢັງ ພໍດີໄດ້ຍ້າຍສາຍໄຟ ແລ້ວກໍເຮັດຫຼັກມັນດີໆອີກເນາະ. ເອົາເສົາ ເອົາເສົາເຫຼັກມາໃສ່ຄັກໆໄວ້. ນີ້ທຸກຄົນ ຄັນມັນມີທາງແນວນີ້ ເຮົາກໍສາມາດເຮັດເສົາປູນເສົາຫຍັງໃສ່ໄດ້. ດຽວສູເຮັດເບື້ອງນີ້ ເຮັດລຽບທາງເບື້ອງນີ້. ມີທາງແລ້ວມັນກໍລິ້ວໆເຂົ້າລົດ. ແມ່ນແຫຼະ ນີ້ທຸກຄົນ ລົດຈົກກໍຢູ່ທາງນີ້. ຕົວນັ້ນບອກລາວແລ້ວວ່າຊັ້ນ ລົດ ຫຼຸດວ່າສາຍໄຟ ລາວແນມ ລາວຫຼຸດ ລາວຫຼຸດທາງ ຫຼຸດໃສ່ບ່ອນກຸກແຕະນີ້ບໍ່ ຄືບ່ອນໃດ? ບ່ອນທາງໂຄ້ງ ເຮົາຊື້ມາແຕ່ໜ້າທາງໂຄ້ງ ກໍຊື້ມານີ້ແຕ່ວ່າ ບ່ອນໂຄ້ງ. ສາຍໄຟ ສາຍໄຟ. ສາຍໄຟ ສາຍໄຟ. ເອົາປ້າທີ່ສີດເຄືອນະ. ອ່ະ ທຸກຄົນ ນີ້ທຸກຄົນ ມັນຄາເຄືອ ຄາສາຍໄຟນີ້ນະ. ໂອ້ ທຸກຄົນ ມີແຕ່ປ່ານະ. ສາຍໄຟເຮົາກໍຢັງໄວ້ຊື່ໆນະທຸກຄົນ ຢັງໃສ່ຕົ້ນໄມ້ໃສ່ຫຼັກໄວ້ພຸ້ນແຫຼະ. ມີທາງນີ້ເຮົາກໍຊິໄດ້ຍ້າຍສາຍໃໝ່ອີກແລ້ວ ເຮັດໃຫ້ມັນງາມ ເຮັດໃຫ້ມັນຖາວອນນະທຸກຄົນ. ໄປ ນີ້ແຫຼະທຸກຄົນ ເພິ່ນກຳລັງຈົກຮຽບຮ້ອຍ. ໄປທຸກຄົນ ອັນນີ້ລົດແມັກໂຄກັບລົດຄູໂບຕ້າສອງຄັນ. ໂອ້ ມາກວດຄາວດຽວເນາະ ວ່າແປນເລີຍ. ຄາວດຽວ ແຕ່ບ່ອນນີ້ມັນເປັນຜັກນະທຸກຄົນ ເປັນຂຸມ. ກຄົນ ທາງທີ່ເຂົາເຈົ້າເບີກນະ ອັນນີ້ເປັນທາງທີ່ເຮົາທ່ຽວປັດຈຸບັນນີ້ ເປັນດິນຄົນອື່ນນະທຸກຄົນ ດິນມີເຈົ້າຂອງນະ ເຂົາເຈົ້າຊື້ໄວ້ນະ. ແຕ່ວ່າທ່ຽວປັດຈຸບັນນີ້ມັນດິນເຂົາເຈົ້າ ແຕ່ວ່າພຸ້ນ ເຂົ້າໄປເລິກໆພຸ້ນແຫຼະ ເລິກເຕີບເນາະ ຊິເປັນທາງຂອງບ້ານເຂົາເຈົ້າ ຊິຈົ່ງໄວ້ທ່ຽວ. ອັນນີ້ເຮົາໄປເບິ່ງຄາວໜຶ່ງທຸກຄົນ ນີ້ເນາະ ບ່ອນເຂົາເຈົ້າຊິເຖີກມາ ບໍ່ຮູ້ວ່າຊິດັດຊື່ໃສ ນີ້ບໍ່ ດັດຊື່ມານີ້ບໍ່ ຫຼືວ່າເຂົ້າໄປອີກກໍບໍ່ຮູ້ເນາະທຸກຄົນ. ຖ້າເບິ່ງ ດຽວໃຫ້ອ້າຍດອນເບິ່ງນຳເຂົາເຈົ້າເນາະ ເພາະວ່າສາຍໄຟເຮົາຢັ່ງຕາມປ່າ ຢ້ານເຂົາເຈົ້າບໍ່ເຫັນສາຍໄຟ. ແຕ່ເຮົາກໍຢັ່ງສູງຢູ່ທຸກຄົນ ບິດລົດພຸ້ນແຫຼະ. ນີ້ ດຽວປະໃຫ້ເຂົາເຈົ້າເບິ່ງ ເຂົາເຈົ້າເຮັດຊະ. ໂອ້ ຖືວ່າຍາກເຕີບເດ້ທຸກຄົນເອີຍ. ເພື່ອແຫຼະ ນີ້ ມາຮອດນີ້ກໍເປັນດິນເຮົາ. ມາທຸກຄົນ ຕອນນີ້ກະ ດຽວມາໃນຊິສົມປູນກ່ອນເນາະ ສົມປູນກໍ່ຕົວນີ້ໃຫ້ມັນແລ້ວ. ສັ່ງບລັອກມາໃໝ່ທຸກຄົນ ເພາະວ່າບລັອກເບິດແລ້ວເນາະ. ບລັອກຍັງສ່ຳນີ້ ສັ່ງມາອີກ 250 ກ້ອນ ແລ້ວກະສັ່ງບລັອກຊ່ອງລົມມານຳເນາະ ຊິມາໃສ່ຫ້ອງນ້ຳ ແລ້ວກະສັ່ງປູນມາອີກຕັນໜຶ່ງພໍດີ. ບໍ່ຮູ້ວ່າຊິເບິດເທົ່າໃດ ດຽວສັ່ງນຳອ້າຍກິຫັ້ນແຫຼະ ໃຫ້ເພິ່ນມາສົ່ງເລີຍເນາະທຸກຄົນ. ໄປ ຄລິບນີ້ກໍຊິອັບເດດໃຫ້ເບິ່ງສ່ຳນີ້ກ່ອນເດີທຸກຄົນ ພໍ້ກັນໃໝ່ຄລິບໜ້າ. ມື້ນີ້ກະລົງຄລິບ ພະຍາຍາມຊິລົງຄລິບຫຼາຍໆແດ່ທຸກຄົນ ເພາະວ່າເພື່ອໃຫ້ເປັນລາຍໄດ້ເນາະ. ລົງຄລິບດຽວນີ້ບໍ່ໄດ້ເນາະທຸກຄົນ ຕ້ອງຂະຫຍັນເຮັດຫຼາຍໆຄລິບຈັ່ງຊິພໍ. ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ພໍ້ກັນໃໝ່ຄລິບໜ້າ ຂໍກ່າວຄຳວ່າສຳບາຍດີເດີ ບາຍບາຍ.